ກິນນຳກັນພີ່ນ້ອງ. ສະບາຍດີພີ່ນ້ອງ ມາ ມື້ນີ້ກິນເຂົ້ານຳກັນພີ່ນ້ອງ ກິນເຂົ້າທ່ຽງເນາະ ໄດ້ຕຳບັກຫຸ່ງ ຕຳບັກຫຸ່ງແກງກັບອົ່ວເນາະ ໄສ້ກອກ ເຂົ້າໜຽວຄືເກົ່າພີ່ນ້ອງ ກິນເຂົ້າໜຽວເນາະ ກິນເຂົ້າໜຽວກັບຕຳບັກຫຸ່ງຄຶດຢາກພີ່ນ້ອງ. ເດ້ ອົ່ວ ອົ່ວແມ່ເພິ່ນຝາກມາໃຫ້ ແກງກັບອັນເສັ້ນໝີ່ຂາວ ກັບຜັກຄືເກົ່າເນາະ. ມາ ຕຳເອງເນາະ ຕຳແລ້ວໜຶ່ງນີ້ເນາະ. ມາ ກິນນຳກັນພີ່ນ້ອງ ແຊບໆ. ຕີຕັງກິນສົ້ມເນາະ ຢາກກິນສົ້ມນຳ. ຄຶດຢາກຕຳບັກຫຸ່ງ. ກິນກັນເດີ. ບໍ່ໄດ້ໄປຕະຫຼາດ ບໍ່ໄດ້ເຂົ້າປຸ້ນເນາະ. ກິນກັບໝີ່ຂາວ ໝີ່ໄວໆ. ເຂົ້າກັນຢູ່ເດ້ພີ່ນ້ອງ. ຝົນຕົກພີ່ນ້ອງເອີຍ. ຝົນຕົກຫຼາຍມື້ເນາະ ໄປໃສກໍຍາກ. ຕຳເຂົ້າປຸ້ນແຫຼະ ແຊບຄືກັນ. ໝີ່ໄວໆ ໝີ່ຂາວໄວໆ. ກິນຜູ້ດຽວພີ່ນ້ອງ. ຄິດຢາກສອງສາມມື້ລະ ຕຳບັກຫຸ່ງ. ເສຍດາຍແຕ່ບໍ່ແມ່ນເຂົ້າປຸ້ນເນາະ. ແຕ່ກໍແຊບຢູ່ ເຂົ້າກັນຢູ່. ຫົວກັບຊີ້ນແຫ້ງ ແມ່ເພິ່ນຝາກມາໃຫ້ ກຳລັງກິນ. ຄິດວ່າຊິບໍ່ເຜັດ ເຜັດເຕີບຢູ່. ຜັກກໍກອບໆ ແພງດຽວນີ້ພີ່ນ້ອງເອີຍ ໂລໜຶ່ງ 30-40 ພັນກີບ. ອ້າວ ເຜັດເຕີບຢູ່ເດີ້. ຕຳເອງ ສົ້ມຫວານ. ຄິດວ່າຕຳບໍ່ເຜັດ. ຖ້າເປັນເຂົ້າປຸ້ນນະ ຫຼືວ່າຂະໜົມຈີນ ມັນຊິເຂົ້າກັນກວ່າພີ່ນ້ອງ. ສົມຄຶດຢາກເດີ ແຊບ ກິນຜູ້ດຽວກໍແຊບ. ໃສ່ເຂົ້ານຳ. ອົ່ວກໍແຊບໆ. ແຊບພີ່ນ້ອງ ສົມຄຶດຢາກ ຕຳບັກຫຸ່ງ ເສຍດາຍແຕ່ບໍ່ມີເຂົ້າປຸ້ນ ອາຫານລາວໆ ກິນຜູ້ດຽວ ແຊບຄືເກົ່າ. ຝາກກົດຕິດຕາມຊ່ອງກິນແຊບແບບລາວໆແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບຕໍ່ໄປເນາະ. ມື້ນີ້ແຊບຄືເກົ່າພີ່ນ້ອງ.